ກັນເບິດເຮືອນ. ເອົາ ຄັນວ່າເຈົ້າບໍ່ເອົາແລ້ວມາຢູ່ໄດ້ແມ່ນເຮືອນເຮົານີ້. ປະເມຍເຈົ້ານະມາຢູ່ນີ້. ຂ້ອຍມອບໃຫ້ເບິດນີ້ ໄຮ່ນາຕາຂ້ານີ້. ບໍ່ໃຫ້ເຈົ້າຢູ່ກັບໃຜ ຢູ່ຜູ້ດຽວ ບໍ່ແລ້ວ ເພິ່ນວ່າຫັ້ນ. ປະໂຕມັນເປັນອັນດີ ຊິເວົ້າແມ່ເວົ້າແນວນັ້ນ ເປັນຫຍັງບໍ່ຢາກເນາະ ບອກໝູ່ບໍ່ໄດ້. ເອີ ບອກໝູ່ໄດ້ ບອກໂຕມັນບໍ່ໄດ້. ມັນກໍຫຼາຍຢ່າງໃດ ເອົາໄປເຮັດຫຍັງເມຍ ເພິ່ນວ່າເອົາແລ້ວ ເນາະ ວ່ານັ້ນ ເພິ່ນຍັງບໍ່ປະເນາະ. ເອີ ປະໂຕມັນບໍ່ປະ. ອັນກັບໝໍຕື້ນີ້ຢູ່ບ້ານຫົວຜາຍນີ້ ຈົນບໍ່ໄດ້ໄປໃກ້ກັນເທົ່າກັບມື້ນີ້ແຫຼະ. ເພິ່ນມານີ້ ມານີ້ ເປັນແນວໃດ? ມາແລ້ວ ມາຢາມ. ໂດຍ ມາຢາມແລ້ວ ມາຜູກແຂນໃນນາຍາແມ່ນີ້ ແລ້ວເພິ່ນມາເລີຍ ສອງຄົນ ເພິ່ນກະໝໍຕື້ກັບໝໍອັນຫຍັງ ສອງຄົນເພິ່ນນະ ມາແລ້ວ. ໂຕຢາກເອົາໄປຫຍັງສ່ຽວ ເມຍນັ້ນ ຢູ່ມັນລະຄືສຳບາຍແທ້ ໄປໃສ ຢາກໄປໃສກໍໄປ ຢາກເຮັດຫຍັງກໍເຮັດ. ໂຕແລ້ວໄປເວົ້າແນວນັ້ນ ອັນຄັນເວົ້າແບບນີ້ນະ ຢ່າ ໂຕກັບເຕງນະບໍ່ມາໃກ້ກັນກໍຢ່າ ກໍເວົ້າແນວນີ້ໂລດແຫຼະນີ້. ເອີ ຕັດກັນໂລດກໍໄດ້. ເອົາມາເຮັດຫຍັງ? ໂຕເອົາເຮັດຫຍັງຊັ້ນເມຍນະ? ເອົາເຮັດຫຍັງວະ? ຍ້ອນຄືນໄປແນວໃດເນາະ? ເອີ ປະໄດ້ແມ້ວະ. ຢູ່ຜູ້ດຽວຄືເຕງນີ້. ອ້າວ ໂຕເວົ້າແບບນີ້ຢ່າ ບໍ່ມາໃກ້ເຕງກໍຢ່າ ກໍມິດຈັດເທົ່າກັບມື້ນີ້. ບໍ່ມາໃກ້ເລີຍແມ່ນບໍ່? ເອົາແລ້ວ ບັດຊິເວົ້າໄປຫຍັງເນາະ. ເອົາລະ ເອົາເຮັດຫຍັງເພິ່ນ ລະມັນຫຼາຍແນວໄດ໋ເມຍ ບໍ່ແມ່ນວ່າເວົ້າຄວາມຂີ້ດຽດລະອາຍ ບໍ່ແມ່ນຊິເອົາມາແຕ່ນອນນຳມັນ. ເອີ ດົມໃບນົມດົມແກ້ມມັນໄດ໋. ມັນກໍຫຼາຍອັນຫຼາຍຢ່າງໃນເລື່ອງເມຍ ແນວນັ້ນແຫຼະ. ເອີ ເຮັດຢູ່ທຳກິນບໍ່ ເຮັດວຽກເຮັດງານ ບັດເປັນເວລາເປັນເຈັບເປັນໄຂ້ ໃຜເບິ່ງບັດນີ້ ເຈົ້າຢູ່ຜູ້ດຽວ. ແມ່ນ ເນາະ ເວົ້າໂລດ. ໂອ້ຍ ເຮົາເອົາເມຍຄື ບັດເຮົາເວົ້າຄືນບັດຮ້າຍ ແຫຼະ ມັນນີ້ແຫຼະ ເນາະ ເຮືອນຫັ້ນແຫຼະເນາະ. ອັນຊ່ວຍ ຊ່ວຍເວົ້າກັນແບບນັ້ນນະ ມັນກໍເອົາມາຫຼາຍແນວ ຊັ້ນມັນກໍບໍ່ມີຜູ້ເອົາແລ້ວ. ຄັນລົງຊົກຊ່ຳນັ້ນແຫຼະ ບໍ່ເອົາໃຜແລ້ວ ຂາຍເບິດນານີ້ ເຂົ້າໄປບວດບໍ່ ຫຼືວ່າຊິໄປໃສກໍໄປໂລດ ເນາະ. ຂາຍກໍໄດ້ນີ້ ຊິຂາຍຫຍັງຂາຍເບິດນີ້. ເງິນໃສ່ຖົງກໍໄປໂລດ ເນາະ ຂາຍໃຜ ໄປເນາະ ຂອງນາເຮົາ ໃບຕາດິນຢູ່ນຳເຮົາປານນີ້ນະ. ບໍ່ໄດ້ ເນາະ ພໍ່ຕູ້ ໃຜຊິມາຫວງມາຫ້າມ. ແມ່ນແລ້ວນະ ພໍ່ຕູ້ເອີຍ. ເວົ້າໃສ່ຫຼານຄືນນີ້ນະ ໂທມາເວົ້າຄືນນັ້ນ ອັນຫຼານຜູ້ຢາກໄດ້ນັ້ນ. ອັນງວດລົດນັ້ນກໍຍັງບໍ່ໄດ້ພໍນຳ ເວົ້າເຮັດແນວໃດ ເຂົາເຮັດໃນປີນີ້ນັ້ນກໍຊິຂາຍອັນໂລໜຶ່ງ ອັນແຕ່ກີ້ອັນປີກາຍນີ້ໂລໜຶ່ງ ອັນພຽງກໍ 200 ສົມມຸດມັນເວົ້ານະ. ອັນບັກທຸລຽນນະ ບັກທຸລຽນ ເອີ ປີນີ້ນະ 5,000 ກໍຍັງບໍ່ຈັກມີຜູ້ຊື້ມັນວ່າ. ເນາະ ໃຫ້ຂ້ອຍເຮັດແນວໃດມັນວ່າ. ເອີ ນຳບ່າວມັນວ່າ ຂ້ອຍກໍອາໄສເຈົ້ານັ້ນກໍຊ່ຳພໍ່ຊ່ຳແມ່ມັນວ່າ ບໍ່ແມ່ນວ່າທຳມະດາ. ອີແກ້ວນັ້ນ ຂ້ອຍກໍຢາກໄດ້ໃຫ້ເຈົ້າຢູ່ ງວດລົດນີ້ປີໜ້າພຸ້ນມັນຈະໝົດມັນວ່າ. ເຈົ້າຊິເຮັດແນວໃດນີ້. ແຕ່ກີ້ຂ້ອຍວ່າມັນຊິໄດ້ໝາກທຸລຽນ ເປັນປີນີ້ນັ້ນກໍເປັນຢູ່ມັນວ່າ ມັນຫາຂາຍບໍ່ເປັນລາຄາ. ມັນຫຼາຍເນາະ ມັນຫຼາຍ. ຂ້ອຍຊິໄປສົ່ງງວດລົດອອກ 200,000 ພຸ້ນມັນວ່າ ຍັງຢູ່ນີ້. ຢາກເອົາໄປໃຫ້ເຈົ້ານັ້ນ ມັນກໍຊິໄດ້ບໍ່ມັນວ່າ. ເງິນຂ້ອຍອັນເບິດໃນກະໂຕຂ້ອຍນີ້ກໍບໍ່ມີຮອດອັນແສນມັນວ່າ. ເຮັດແນວໃດ? ຄັນປີໜ້ານະມັນຈົບ ງວດລົດນີ້ໄດ້ມັນວ່າ ຮັບປະກັນໂລດ ກໍຊີ້ນະ. ອ້າວ ຈັ່ງບໍ່ວ່າຍືດຍາວ ອັນກູຢາກໄດ້ຊະກ່ອນປີນີ້ຫວ່າງ 200,000 ຊິບໍ່ໄດ້ບໍ່? ຟັງເບິ່ງເດືອນ 9 ເດືອນ 10 ພຸ້ນແຫຼະມັນວ່າ. ຄັນໄດ້ກໍດີ ຂ້ອຍເບິດໝາກທຸລຽນພຸ້ນແຫຼະ ຄັນວ່າບໍ່ໄດ້ແຫຼະກໍແມ່ນເປັນບໍ່ໄດ້ມັນວ່າ ມັນເວົ້າແຫຼະ. ຂ້ອຍກໍອາໄສເຈົ້ານະບ່າວເອີຍ ຊ່ຳພໍ່ຊ່ຳແມ່ວ່າຊັ້ນນະ. ແນ່ ກໍຈັ່ງຊັ້ນແຫຼະວ່າ ຄືວ່າມີສີຊອມຢູ່. ໂອ້ຍ ຂ້ອຍບໍ່ມີນະບ່າວເອີຍ ເອົາໄປເອົາມາໂລດ ເງິນຢາກຊື້ແປ້ງນົວກໍຍັງບໍ່ໄດ້ແລ້ວ. ເກີນມັນຊິໃຫ້ເຈົ້າເປັນແສນເປັນສອງ ເພິ່ນວ່າ ເອົາແລ້ວເດີບາດນີ້ວ່າ. ເນາະ ຂ້ອຍກໍເບິ່ງຄລິບເຈົ້າແຕ່ລະມື້ ບໍ່ໄດ້ປະເຈົ້າດອກ ບໍ່ໄດ້ປະແລ້ວ. ຄືວ່າກູໂທໄປ ຂ້ອຍກໍບໍ່ມີອັນນັ້ນເຈົ້າ ຄືນນີ້ພັດຫຼານເຂີຍນັ້ນ ຜົວອີແພນັ້ນ ເອົາອັນນັ້ນມັນໄປໃຫ້ແມ່ເຖົ້າ ມັນກໍເວົ້າກັນຄັກແລ້ວບາດນີ້ ຮູ້ຈັກຄັກແລ້ວບາດນີ້. ຈັກຊິເຮັດຈັ່ງໃດແຫຼະ ຄັນນາກໍລຸລົງລົງ ບໍ່ໄດ້ແມ່ນງ່າຍ. ເຂົ້າງາມເດ້ບໍ່ພໍ່ຕູ້? ຮະ? ເຂົ້າພໍ່ຕູ້ນະງາມແຫຼະ. ງາມຢູ່ໃດ ຂຽວຄັກອີ່ຫຼີນະ. ຍັງບໍ່ໃສ່ປຸຍບໍ່? ບໍ່ ບໍ່ທັນໃສ່ ໃສ່ທີ່ຊື້ມາແລ້ວ ມັນປຸຍສອງຊອບແລ້ວຢູ່ຫັ້ນ. ເຮົາຊິຊື້ສີ່ຊອບນັ້ນແຫຼະໃສ່ລະຢາ. ຫວ່ານ ເອີ ລູກຊາຍບໍ່ມາຫວ່ານ? ວ່າລູກຊາຍບໍ່ໃຫ້ຫວ່ານ ມັນວ່າເຮົາຊິເມືອສີດໃຫ້ ມັນວ່າ. ແມ່ນແລ້ວ ເຂົາຈະຂາຍຫຍ້າ. ເອີ ເມື່ອລະ ຕົວເອງໂທໄປເຊົ້ານີ້ນັ້ນ ອັນຍັງຍິນເຂົາບອກຕົວເອງວ່າ ອັນເນີ້ຍ ຢາຂ້າຫຍ້າກັບອັນປຸຍນັ້ນ ເຂົາລົນໃສ່ກັນແລ້ວຫວ່ານໂລດວ່າ ຢ່າ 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 ພໍ ມັນຕາຍຫຼາຍຄົນແລ້ວວ່າຊັ້ນນັ້ນ. ແມ່ນໆ ເຮົາຊິເມືອສີດໃຫ້ດອກ ເຈົ້າຖືກຕ້ອງເດີວ່າຊັ້ນ. ເອີ ຄັນວ່າໂຕນັ້ນເຮົາກໍຊິຢາວ່າ ຍັງເຮັດເຮືອນລົດໄຖ ລົດໄຖເອົາເມືອແຕ່ພີ້ລະ ມັນສັ້ນ ແລ້ວມັນຕໍ່ນະ ດຽວນີ້ມັນຕໍ່ ມັນເອົານັອດຫັນໃສ່ ມັນວ່າ ມັນເວົ້ານະ. ເຮົາເຮັດແລ້ວ ແລ້ວລະບໍ່ນາຢູ່ພຸ້ນນະ? ແລ້ວແລ້ວ. ແລ້ວຈະເອົາລົດມາສົ່ງບໍ່ບັດນີ້? ແລ້ວຈະເອົາລົດມາສົ່ງ ເຮັດນາຫວ່ານນະ ແລ້ວຈັ່ງວ່າຊິໄປຊື້ສັງກະສີນັ້ນ ບໍ່ ຫຼືວ່າຊິເລີກເອົາໂຕນີ້ແຫຼະໄປມຸງນະຫັ້ນບັດນີ້. ລົດນະບໍ່ຄອງໄດ້ແລ້ວບັດນີ້ ຢ່າມັນບໍ່ໄດ້ ກໍຢ່າ ປີນັ້ນປີນີ້ແລ້ວເນາະ. ແລ້ວຢາກໃຫ້ຜູ້ອື່ນ ຜູ້ອື່ນກໍຢາກໄດ້ຢູ່ນານີ້ຮັກ ແລ້ວໂອ້ຍ ຢ່າ ໄປເບິ່ງບ່ອນເຂົາປ້ານໄປເຊົ່ານີ້ ອັນຂຸດແຕ່ ແປວ່າຄັນເນາະນີ້ ສັບເຂົ້າມາພີ້ແຫຼະ ແດນບໍ່? ເອີ ແດນນີ້ ສັບອັນຄັນນີ້ລຽນໄປເລີຍນີ້. ບັດນີ້ລະຂຸດຄັນນີ້ເຂົາຄວ່ຳມາພີ້ ພີ້ປ້ານອອກມາພີ້ ຂຸດຂອງເຮົານີ້ແປະທາງນີ້ບັດນີ້ ຂຸດຂອງເຮົາ ເຮັດ ແປະທາງເຮົາ ຂຸດທາງເຂົາເຂົ້າ ອັນຂຸດທາງເຮົາແປະທາງເຮົາ. ໄປເບິ່ງແລ້ວເຊົ້ານີ້ຮັກ ຄັນຊິເອົາອັນຫົວໜ້າຫົວຕາມາເບິ່ງ ມັນບໍ່ຊິໂພດ ຈະເອົາໃຫ້ເຂົາເຮັດໄປຊະກ່ອນ. ເລື່ອງອັນໂລບດິນເລືອດຮ້ອນນີ້ ບໍ່ແມ່ນທຳມະດາໃດ ແມ່ນ ຊູໃຊ້ຄູ່ມິດແຮ່ມິດຊາຍແທ້ໆໃດ ອັນໂລບດິນໂລບຮ້ອນໃດ ແມ່ນນີ້ແຫຼະ ເອົາຫ້ອງໝູ່ມາກອບໂກຍ ເອົາຫ້ອງໝູ່ມາເປັນຫ້ອງໂຕນີ້ ໃຊ້ແທ້ໆໃດ ອັນນີ້ໃດ. ເພິ່ນຍັງບອກຢູ່ ຢ່າລູກເອີຍ ຢ່າເຮັດເດີ ໂລບມັນກໍຢ່າດອກ ມັນມີຫຼັກແດນຢູ່ເນາະ ຕູ້ເນາະ. ຫ້ອງເຮົາກໍເປັນຫ້ອງເຮົາ ເຂົາວ່າລະບໍ່ຢ້ານເປັນອັນນັ້ນກໍຢ່າເຂົາ ມັນຫາກໄປເປັນເອງມັນດອກ. ຊິເວົ້າອັນນັ້ນຫຍັງ ແມ່ນນີ້ແຫຼະ ອັນບ້ານເມືອງບໍ່ໄດ້ເຈັບບໍ່ໄດ້ໄຂ້ ໂຕໄຂ້ໂຕຕາຍແມ່ນບໍ່? ມັນເປັນຫຍັງ ກໍຍ້ອນວ່າມັນບໍ່ສິນທຳ ມັນບໍ່ສັດບໍ່ຊື່ ໂລບຂອງໝູ່ ມັນຊິເວົ້າອັນນັ້ນຫຍັງ ມັນຫາກເປັນຍາກປະຈຳ ເລື່ອງຄົນນີ້ ຄັນສັດຊື່ບໍລິສຸດ ມັນກໍພໍຢູ່ພໍໄປພໍມາແມ່ນບໍ່? ແມ່ນ ບຸນຫຍັງ ບຸນນະກຸສົນຂອງເຮົາທີ່ວ່າສັດຊື່ ມາຊຸກຍູ້ເຮົາ ບຸນເຮົາສ້າງໃໝ່ແລ້ວເນາະ ຫຍັງກໍໄດ້ ຊາດບໍ່ສັດບໍ່ຊື່ ຍາຄູຢູ່ໃນວັດກໍບາບ ຄັນບໍ່ສັດບໍ່ຊື່ ແມ່ນແຫຼະ ລາງອົງເວົ້າຄວາມຂີ້ດຽດລະອາຍ ກໍບໍ່ແມ່ນຊິເປັນຄູອົງດອກ ໄປ ແມ່ນ ໄປຫຼິ້ນແມ່ອອກຈົນມານໄດ້ລູກກໍມີ ເຫັນຫຼາຍຢູ່ຕູ້ ມັນຫຼາຍ ໃນບ້ານກຸດແຄນີ້ ເຫັນຫຼາຍຢູ່ຕົວນີ້ ຈານຫຼົງນີ້ ຈານຫຼົງຊື່ລາວນະ ໄປຫຼິ້ນອີແຄນ ເຮືອນຢູ່ໃນໃກ້ວັດ ກໍໄດ້ອີຍຸງນີ້ ຊິເວົ້າອັນນັ້ນຫຍັງ ເນາະ ພໍ່ຕູ້ ເຫັນຫຼາຍຄົນຢູ່ນີ້ ບາງຄົນກໍໄປຄາຣາໂອເກະຢູ່ ອີແຄນເນາະ ອີແຄນບໍ່ໄດ້ເອົາຜົວຈັກເທື່ອ ເຮືອນຢູ່ແຄມວັດ ເຫັນມານ ບັດນີ້ເຂົາວ່າ ແມ່ນຫຍັງອີແຄນ ຈະມານຫີນມານຫຍັງ ເອົາຫີນມາແຕ່ໃສ ມາເຊີງຄົນມານ ບັດແລ້ວໄດ້ລູກຂະລາດອອກ ໄດ້ລູກແລ້ວກໍຮູ້ຈັກແລ້ວ ບັດນີ້ຜູ້ຫຼິ້ນ ຈານຫຼົງຢູ່ໃນວັດ ຍາພໍ່ຫຼົງຫັ້ນເດ້ ນັ້ນ ວ່າ ໂອ້ຍ ວ່າ ເຫັນແລ້ວບໍ່ວ່າ ເນາະ ພໍ່ຕູ້ ຈັ່ງຊັ້ນແຫຼະ ຈັ່ງວ່າຄົນເຮົາ ຊ່າງວ່າເນາະ ບໍ່ໄດ້ເວົ້າຫຼາຍດອກ ຫັ້ນເດ້ ຈານເຮືອງ ຈານເຮືອງ ອັນຄົນວຽງຈັນນີ້ ມາຫຼິ້ນອັນໃນບ້ານຫົວຄຳນີ້ ເອົາແມ່ອອກຂຶ້ນໄປນອນຢູ່ຊິມ 7 ມື້ ແຮງໂຫດ 7 ມື້ນອນຢູ່ຊິມ ຊິເວົ້າອັນໃດຊັ້ນ ເອົາຜູ້ສາວຂຶ້ນໄປນອນຢູ່ຊິມ ເອົາໃຜຊິຂຶ້ນຈະໃກ້ຊິມເນາະ ແມ່ນແຫຼະ ແມ່ນແຫຼະ ຖ້າເຂົາບໍ່ເຫັນນຳຜູ້ນັ້ນລະຫາຮອບຫາຮອບ ມາແລ້ວເຂົາໄປຊອກເຫັນຢູ່ໃນ ເຂົາຕ່າງນະ ຢູ່ຊິມ ເຂົາໄປຊອກເຫັນຢູ່ຊິມພຸ້ນແນ່ ເຂົາກໍໄລ່ສິກ ຜູ້ໜຶ່ງບ້ານຫົວຄຳກໍຈັກສຳຄັນຢູ່ ຜູ້ໜຶ່ງນະມາບວດຢູ່ຫົວຄຳນີ້ກໍ ບັດນີ້ມີຜູ້ສາວຢູ່ຕະຫຼາດດົງເນາະ ໂດຍ ພໍ່ອອກພາໄປ ໄປແລ້ວຕິ ໄປອັນຫຼິ້ນອັນ ຫຼິ້ນຜູ້ສາວບໍ່ ຫຼິ້ນສາວນັ້ນ ແກ້ຜ້າຄຸມອອກກໍໃສ່ຖົງແລ້ວກໍຫຼິ້ນສາວ ໃສ່ຖົງ ໃສ່ເສື້ອ ໃສ່ໝວກແຫຼະ ໃຜຊິຈັກ ມື້ນັ້ນເທວະດາຂາຍ ເຫັນບໍ່ນະ ມັນເປັນ ມາລົດເຈືອກບັດນີ້ ແນ່ ເນາະ ລົດນັ້ນ ເພິ່ນກິນເມົາເດ້ ບັດນີ້ຄົນຍາຄູບັດຢູ່ໃນວັດບໍ່ໄດ້ເຄີຍກິນເບຍກິນເຫຼົ້າເນາະ ເດີນພໍເທື່ອໜຶ່ງເນາະ ມານີ້ ມານີ້ ບັກອັນຜູ້ພາໄປນັ້ນກໍບ້ານຫົວຄຳນີ້ ລົດເຈືອກຕິ ບັດນີ້ໄປເຂົ້າອັນໂຮງໝໍ ແນ່ ໂຮງໝໍກຸ້ມນີ້ ເຂົາວ່າຍາຄູບ້ານນັ້ນບ້ານນັ້ນ ເຂົານີ້ ແນ່ ໄປກວດເບິ່ງຖົງລົດ ຜ້າຄຸມເຕັມອາຍະຢູ່ ຖ້າຈະບົງຢູ່ນັ້ນເນາະ ເຂົາກໍໄລ່ສິກເລີຍ ຫັ້ນເດ້ ເຫັນແລ້ວບໍ່ ຍາຄູໃນວັດ ອັນນີ້ຍາຄູບ້ານນອກໄດ໋ນີ້ ຄັນເວົ້າບໍ່ແມ່ນບັກບາບ ຄັນໃນເມືອງນີ້ ຂ້ອຍຢ້ານຢູ່ເກືອບຄູ່ຄືນ ອັນຊາວໃນເມືອງຫັ້ນໃດ ມັນຕ້ອງຕິດຕໍ່ກັນໂລດ ເອົ້າເນາະ ໂທລະສັບຄູ່ມື້ນີ້ ແມ່ນ ອາໂຫຼ ໄປລັດຂ້ອຍຢູ່ຫັ້ນເດີ ມັນກໍໄປແລ້ວເນາະ ຈັ່ງວ່າ ໂອ້ຍ ເຊົາໆ ຄູ່ມື້ນີ້ຕິ ຄູ່ມື້ນີ້ນັ້ນ ເນາະ ປະຕູ ອຳຫອມໄປຈັ່ງ ຂໍແຕ່ມີເງິນ ຄູ່ມື້ນີ້ໄດ໋ ແມ່ນຢູ່ ເນາະ ບໍ່ແມ່ນວ່າອັນນັ້ນດອກ ຈະມີເງິນແລ້ວມັນຢາກງ່າຍແລ້ວທຸກມື້ນີ້ເນາະ ໂອ້ຍ ອຳຫອມໄປຈັ່ງ ເຊົ້ານີ້ກໍໂທມາ ອອກມາເດີ ອອກມາເດີ ບອກຂ້ອຍນີ້ ອອກໄປຍັງພໍ່ຕູ້ ບໍ່ ບໍ່ໄດ້ໄປ ບໍ່ໄປ ບໍ່ ແມ່ນໄດ໋ພໍ່ຕູ້ເອີຍເນາະ ຈັກຊ່ຳໃດ ກະເວົ້າບໍ່ແມ່ນເວົ້າອັນນັ້ນດອກ ຕົວເອງໂທໄປ ໂທໄປຖາມອັນຜູ້ສາວນັ້ນ ຢູ່ ເຈົ້າຢູ່ໃສ ຢູ່ສະຫວັນ ນີ້ ມື້ແລງມາຄ່ຳເລີຍເນາະ ໂດຍ 5-6 ໂມງນີ້ ໂທມາອີກບັດນີ້ ໂທມາ ຕົວເອງ ອາໂຫຼ ຕົວເອງວ່າ ເອົາແລ້ວ ອັນ ບັດສຽງປາກຜູ້ຊາຍໄດ໋ບັດນີ້. ເອົາເລີຍ ເອົາຂູດບັດໃຫ້ແດ່ກວ່າເຮີ້ຍວ່າ. ເອົ້າ ໂຕຢູ່ໃສເຮົາບໍ່ບອກໃດ໋. ໂຕຢູ່ໃສໃຫ້ເຕັງຂູດບັດໃຫ້ນີ້ເນາະ. ເອົ້າ ໂຕໂທໃສ່ເຕັງຢູ່ອັນວັງເວັນນີ້ກໍດີ ໂທໃສ່ໃນໃສ ເອົາແຕ່ວ່າຢູ່ສະຫວັນ ແທ້ໂທໃສ່ແມ່ຍິງພຸ້ນ. ບັດມາເບິ່ງແລ້ວ ອັນເລີຍ ອີນາຍນີ້ມີຜົວຢູ່ໃດວະນີ້ເນາະ. ຢູ່ໃດຈັ່ງວ່າໃຫ້ເມຍໄປແນວນີ້ ຂ້ອຍວ່ານະ. ເພິ່ນກໍຮູ້ຈັກເບີພໍ່ຕູ້. ເອົ້າ ເຂົາກໍຮູ້ຈັກແລ້ວ ຂອງແນວຂ້ອຍຫວ່ານເບີເນາະ. ຄືພວກເຈົ້າລົງມາວັນນີ້ແມ່ນບໍ່? ມື້ນັ້ນກໍຍັງບອກເນາະ. ຮູ້ຈັກເບິດ ເນາະ ໂທມາຕັ້ງ ໂທ້ ຊິໄດ້ຊິຢາພຸ້ນ. ຫາກມີໝໍໜຶ່ງດຽວນີ້ນະ ຂ້ອຍຍັງສືບຫາໝໍນີ້ເວົ້າ ຫົ່ມບໍ່ໄດ້ຫົ່ມເສື້ອ ເອົາຜ້າແພຂຽນຫົວ ເວົ້າແບບຂ້ອຍນະ. ເວົ້າໃສ່ຜູ້ສາວຢູ່ຊຽງຂວາງນີ້. ຂ້ອຍຊິສືບບັດນີ້ ມັນອອກໃນອັນຂອງໃຜນີ້ນະ. ຂ້ອຍຊິເອົາໝໍນີ້ດຽວນີ້ນະ. ຂ້ອຍບໍ່ໄດ້ຢ່າໃດກັບໝໍນີ້ນະ ຈັກຊິເອົາຕາຍ ຫຼືຊິເອົາເປັນບ້າບາດນີ້. ຂ້ອຍຊິເອົາໝໍນີ້ນັ້ນ ຕົວເທິງນີ້ເດີ ຫາກສ່ວນຫຼາຍຂ້ອຍຊິເອົາເປັນບ້າ. ຂ້ອຍຍັງບໍ່ຈັກ ເອົາແພຂຽນຫົວແລ້ວເວົ້າແບບວ່າອອກໃນອັນຕິກຕັອກນີ້. ຂ້ອຍນີ້ ເຈົ້າຢູ່ໃສວະນັ້ນ? ມັນອອກໃນນີ້ ຢູ່ພຸ້ນຢູ່ພີ້. ຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍເບິ່ງເຊົ້ານີ້ ຂ້ອຍກໍເຫັນໝໍນີ້ນະ ບໍ່ໄດ້ຫົ່ມເສື້ອດອກ. 2 ລ້ານ 8 ແຕ່ມັນອອກ ຈະເອົາອອກນຳໝໍໃຜ ຖ້າອອກນຳໝໍໃຜ ຂ້ອຍກໍສືບເອົາໝໍນີ້ ຈົນມັນຮູ້ຈັກ. ຫາກມັນບໍ່ໄດ້ບອກຊື່ນະ ຢູ່ນີ້ນະ ຫາຊື່ບໍ່ມີ. ກີບແລ້ວ ກີບ 2 ລ້ານ. ຂ້ອຍຈັ່ງວ່າ ເອົາແລ້ວເງິນກໍມີເອົາຈ້ະ ເງິນຢູ່ເທິງໆ ເທິງເດີ ເດີ 63 ເບີ 3,000 ເບິ່ງມັນເຂົ້າໄດ້ມື້ໃດ ວັນທີ 29 ແຕ່ວານນີ້. ອັນຢູທູບ 2 ລ້ານນີ້ 2,800 2,000 ກີບ 800. ທຸກໆເດືອນມາ ເປັນ 2 ລ້ານ ແມ່ໂຕ 2 ລ້ານ ກໍເບິ່ງແຕ່ອັນນັ້ນເນາະ. ໂອ້ໂຫ ຜູ້ສາວກໍມີແຕ່ຜູ້ຂີ້ຕົວະເນາະພໍ່ຕູ້. ແລ້ວ ຕົວະ ແລ້ວພໍ່ຕູ້ເອີຍ. ພໍ່ຕູ້ມາເບີນະ ເຮົາຈະເຕີມບັດເດີນະ. ເຕີມບັດໂຕວຽກນຳງານ ຕົວະເບິດ ເນາະພໍ່ຕູ້. ຟັງເບິ່ງອັນບ່າວອັນແພດນ້ອຍນີ້ແຫຼະ. ເພິ່ນຊິພາພໍ່ຕູ້ໄປຫາບໍ່? ໄປມື້ໃດພໍ່ໃຫຍ່? ພາໄປຫາກະແມ່ນບໍ່ ພາໄປຫາກະແມ່ນວ່າຂ້ອຍນັ້ນຢາກຮູ້ຈັກບ່ອນຜູ້ນີ້ຢູ່ຫັ້ນນະ. 44535 ນີ້ບໍ່ເບີເຈົ້ານະ? 535 ໃດ໋. ໄປເມື່ອໃດພໍ່ຕູ້ບໍ່ ຊວນຫຼານແດ່ເດີພໍ່ຕູ້. ເຂົາເລີຍວ່າມື້ນີ້ເພິ່ນ ອັນພໍ່ຕູ້ ເພິ່ນໄປນັດເມຍ. ຂ້ອຍນັ້ນຢາກໄປບ່ອນນັ້ນ ບ່າວອັນນີ້ແຫຼະ ບ່າວອັນນັ້ນນະ ວ່າໃຫ້ວ່າຊວນບ່າວແພດນ້ອຍໄປເດີ. ຂ້ອຍນັ້ນ ຈັງຫວະນັ້ນແຫຼະເດີວ່າ ແຕ່ກີ້ນະ ຂ້ອຍຖາມເພິ່ນ ແລະເຂົາໂທມາແຕ່ຕະຫຼາດດົງ. ມື້ຊືນຫັ້ນ ຕອນແລງ ຕູ້ກ້ອນເອົາເມຍແລ້ວບໍ່ຍັງ? ເອົາແລ້ວ ເຈົ້າເປັນຫຍັງບໍ່ໄປເອົາສາວອັນແຕງອ່ອນ? ເອົາສາວແຕງອ່ອນຢູ່ໃສ? ຢູ່ນີ້ນະ ຢູ່ພະນົມພອນນີ້. ເຈົ້າຈະຮູ້ຈັກນັ້ນ ຖາມບ່າວແພດນ້ອຍກັບອັນ ບ່າວອັນຫຍັງ ບ່າວນາພາເພີນ ບ່າວລາວ ນະ ບ່າວລາວພາເພີນ. ເອົາເຂົ້າແລ້ວພໍ່ໃຫຍ່. ແລ້ວຮູ້ຈັກໂລດວ່າຊັ້ນ ສາວນັ້ນນະ ໃຫ້ເຂົາພາໄປໂລດວ່າຊັ້ນ. ເອົ້າ ເຈົ້າເຮັດໄດ້ຈັ່ງຮູ້ຈັກ? ໂອ້ຍ ຂ້ອຍເບິ່ງຄລິບເຂົາເຈົ້ານັ້ນ ເຂົາໄປຫຼິ້ນຢູ່ເລື້ອຍ ອັນສາວອັນນັ້ນນະ ວ່າຊັ້ນນະ ສາວອັນແຕງອ່ອນ ສາວແຕງອ່ອນ. ຢູ່ພະນົມພອນ ເຈົ້າໄປຖາມຢູ່ນັ້ນກໍຮູ້ຈັກໂລດວ່າຊັ້ນ. ຄົນໃດສາວແຕງລຸງ ຂ້ອຍໂລດ ແຕງອ່ອນນີ້ເນາະ. ຂ້ອຍໂລດໂທວ່ານີ້ ໂທໃສ່ອັນບ່າວອັນນັ້ນ ບ່າວລາວນັ້ນບໍ່? ບ່າວລາວພາເພີນ. ໃຫ້ເຈົ້າໄປສູ່ບ່າວອັນພໍ່ແພດເດີວ່າຊັ້ນນະ. ພໍ່ແພດນະຮູ້ຈັກວ່າຊັ້ນນະ ຂ້ອຍກໍຮູ້ຈັກຢູ່ດອກ ຂ້ອຍມັນບໍ່ມີເວລາໄດ້ໄປວ່າຊັ້ນນະ. ວ່າໂທໃສ່ບ່າວພໍ່ແພດນີ້ກໍບໍ່ຮັບບໍ່ຫຍັງນີ້. ສົງໄສຍັງດຳນາພໍ່ຕູ້ເອີຍ. ຈັງວ່າດຳນາບໍ່ ຫຼືໃນແຕ່ເກົ່ານີ້ ສາວແຕງອ່ອນນີ້ນັ້ນ ເພິ່ນຍັງບໍ່ເຄີຍແຕ່ງງານບໍ່? ຮະ? ເພິ່ນຍັງບໍ່ເຄີຍໄດ້ຜົວບໍ່ ສາວແຕງອ່ອນນະ? ອັນ ສາວແຕງອ່ອນທີ່ວ່າເຈົ້າອັນຈະໄປຫານີ້ ເພິ່ນຍັງບໍ່ທັນເອົາຜົວຈັກເທື່ອບໍ່ ຫຼື ເອົາແລ້ວລູກໜຶ່ງ. ເອົາແລ້ວລູກໜຶ່ງ. ຍັງລູກໜຶ່ງເນາະ ວ່າງ່າຍກັນເນາະ. ແລະຄັນວ່າອັນນັ້ນນັ້ນ ຄັນວ່າຊິແພງລູກແພງເຕົ້ານັ້ນ ກໍຊິເອົາວ່າຊັ້ນ. ເຖົ້າກໍຕາມຫຍັງກໍຢ່າວ່າຊັ້ນນະ. ຂ້ອຍກໍຈະ ຜົວເພິ່ນນີ້ໄປເຊື່ອ ຜົວເພິ່ນປະບໍ່? ປະ ຜົວກິນຢາເສບຕິດ. ໄປຕີກັນແລ້ວກໍປະກັນຫັ້ນນະ. ໄດ້ຍິນອັນໝໍນັ້ນພຸ້ນແຫຼະ ນີ້ເດ້ ເວົ້າ ບ້ານພະນົມພອນເນາະ. ເວົ້າແພດນ້ອຍແຫຼະ ພໍ່ແພດນ້ອຍແຫຼະນີ້. ສົງໄສຍັງໄຖນາຕ່ອນໆ ຕ່ອນໆ ຕ່ອນໆ ຢູ່. ເຈົ້າວ່າ ເລື່ອງດຳນາໄດ້ຊ່ວງນີ້ເນາະ. ແມ່ນ. ຈອຍເຂົ້າວັນສົງພັນສາເດ້ນີ້. ຕະກີ້ວ່າ ໄດ້ເວົ້າວ່າ ທີ 10 ບໍ່ ເຂົ້າພັນສາຢາກຫຼາຍຢາກລອຍແລ້ວບັດນີ້ ເຂົາເວົ້ານະ. ເຮັດນາເຂົ້າກໍບໍ່ງາມ. ເຮົານີ້ເຕີມບັດເຮີ. ມັນບອກເລີຍ ມັນບອກເລີຍ. ຈິ້ມໃຫ້ແດ່ ໄມ່ມີສັນຍານຕອບຮັບ ແລ້ວຈ້ອຍເນາະ ເອົາມາປະ ໂອເຄ ບໍ່ຮັກຊ້ຳພໍ່ຕູ້ ແມ່ນເນາະ ເບິ່ງ ເພິ່ນແລ້ວວຽກແລ້ວ ເພິ່ນຊິມາພໍ່ຕູ້ເນາະ ຕາມເຄີຍແລ້ວເນາະ ແລ້ວວຽກ ລາວມາເບິ່ງໂທລະສັບເຫັນອັນ ເບີເຮົາໂທເຂົ້າ ລາວກໍອັນນັ້ນ ແລ້ວເພິ່ນກໍໂທກັບເນາະພໍ່ຕູ້ ໂທກັບ ຫຼານຂໍໂຕກັບກ່ອນເດີພໍ່ຕູ້ເດີ ບັດນີ້ເດີ ໂດຍ ໂດຍ ເມືອລຳໄຮ່ລຳນາກ່ອນ ໃຫ້ມັນແລ້ວກ່ອນ ຍັງບໍ່ແລ້ວບໍ່? ຍັງເລີຍພໍ່ຕູ້ເອີຍ ຍາດມາ ຍາດໄປຍາດມາ ຍາດເວລາມາຊື່ ມີໄດ້ນຳ ຝົນມີຕົກ ຕອນແລງຢ້ານມາຢູ່ບໍ່ແຫຼະ ມື້ນີ້ ຫຼືແນວໃດ? ມີມາແລ້ວຄາວິ ບໍ່ ຂ້າບໍ່ ລາວວ່າອອກໄປນາຊະກ່ອນ ລາວໄປເບິ່ງນາກ່ອນ ເຮົາ ແມ່ນ ເພິ່ນໄດ້ວຽກໄດ້ງານ ເພິ່ນອາດຊິມາຢູ່ບໍ່ແຫຼະ ເພິ່ນກໍໄດ້ ໂອເຄ ພໍ່ຕູ້ມາຊິໄດ້ກັບແລ້ວບັດນີ້ ໂດຍ ໂດຍ ສະບາຍດີເດີພໍ່ຕູ້ເດີ ເອີ ສະບາຍດີ ໄປ ໂດຍ.